ພໍດີວ່າໄດ້ມີໂອກາດໄດ້ເຂົ້າມາຫາ ໂດຍ ຕາກັບຍາຍຂອງ ໂດຍ ນ້ອງມາຍ. ໂດຍ. ນ້ອງມາຍນັ້ນຫຼານຂອງເພິ່ນ. ໂດຍ. ເປັນຈັ່ງໃດ ຫຼັງຈາກທີ່ຮູ້ຂ່າວວ່າໄດ້ພໍ້ຫຼານ ດີໃຈຢູ່ບໍ່? ໂດຍ. ເຄີຍຄິດຢູ່ບໍ່ວ່າຈະເຫັນຫຼານອີກເທື່ອໜຶ່ງ? ໂຢ ຈະຄິດບໍ່ຄິດແລ້ວ ແມ່ກໍບໍ່ໄດ້ເຫັນ ເຫັນແຕ່ຮູບ ລູກມາເຫັນແຕ່ຮູບ. ຄືແບບນີ້ເນາະ. ໂດຍ. FC ເພິ່ນເວົ້າມາຫຼາຍໆຄົນວ່າ ບ່າວແອນ ຫຼັງຈາກທີ່ນ້ອງມາຍມານະ ໃຫ້ນ້ອງມາຍນະມາເຂົ້າຢູ່ເຮືອນຕາກັບຍາຍ. ມັນເຂົ້າບໍ່ໄດ້ພີ່ນ້ອງເອີຍ ກໍຄືຕາກັບຍາຍເພິ່ນນະ ເພິ່ນນອນຢູ່ໃນຫ້ອງນ້ຳນີ້. ຄືຫຼານນີ້ມາເຂົ້າ ມັນພັດບໍ່ກ້າເດ້ຄົນເນາະ. ບ່ອນຢູ່ບ່ອນນອນ ຕາກັບຍາຍເພິ່ນຢູ່ໃນນີ້ ມັນເປັນໄປບໍ່ໄດ້ມາເຂົ້າ. ອະນຸຍາດໃຫ້ວ່າ ອະນຸຍາດກໍບໍ່ກ້າເຂົ້າ. ນີ້ແຫຼະພີ່ນ້ອງເອີຍ ກໍຄືບ່ອນຢູ່ບ່ອນນອນເພິ່ນນີ້ ເພິ່ນນອນໃນນີ້ນີ້. ເພິ່ນນອນໃນນີ້ ຕາກັບຍາຍລາວນອນໃນນີ້ ແລ້ວຫ້ອງນ້ຳນະຢູ່ໃນນີ້ ກໍຄືອາບນ້ຳນະ ລາວບໍ່ໄດ້ອາບໃນນີ້ພີ່ນ້ອງ ມີແຕ່ວ່າເຂົ້າຫ້ອງນົງຫ້ອງນ້ຳນະເຂົ້າໃນນີ້. ຖ້າວ່າມັນບໍ່ໄດ້ຫ້ອງນ້ຳອີ່ຫຼີ ເພິ່ນວ່າເພິ່ນກະຈຳເປັນຊິອອກໄປນອນຢູ່ນອກ ໄປນອນຢູ່ຕາລ່າງເຮືອນພຸ້ນແຫຼະ ເພາະເພິ່ນກະຂຶ້ນເຮືອນກະລຳບາກນະພີ່ນ້ອງ ກະຢ້ານເຮືອນມັນຫັກມັນເພ ກໍເລີຍມານອນໃນນີ້. ແລະທີນີ້ເນາະພີ່ນ້ອງ ມັນກະບັນຫາເນາະພີ່ນ້ອງ ບັນຫາກໍຄືໃນຫ້ອງນ້ຳນີ້ ພັດວ່າຕາກັບຍາຍນອນ ຄັນທາງນ້ອງມາຍເພິ່ນຊິມາເຂົ້າໃຊ້ຫ້ອງນ້ຳໃນນີ້ກະບໍ່ໄດ້ຫັ້ນແຫຼະ. ດຽວກະມີແຕ່ວ່າຊິເຂົ້າໄປອັບເດດເລື່ອງລາວໃຫ້ມັນຕໍ່ເນື່ອງ ໃຫ້ພໍ່ແມ່ພີ່ນ້ອງ FC ຫາຍຄາໃຈຫັ້ນແຫຼະ ເວົ້າງ່າຍໆກໍໄດ້ເນາະພີ່ນ້ອງເນາະ. ສະບາຍດີ ຕາກັບຍາຍ. ສານຕິບເຂົ້າບໍ່? ໂດຍ. ໄດ້ຈັກໜ່ວຍແລ້ວມື້ນີ້ນະ? ບໍ່ໄດ້ ໄດ້ແລ້ວ ຫາກະກໍ່ ແຕ່ເກົ່າກະນອນໄດ້ສອງມື້ສາມມື້. ເປັນຈັ່ງໃດສອງສາມມື້ຄືຫຼັງ ຄືວ່າເຫັນນອນລອຍຢູ່? ບໍ່ສະບາຍບໍ່? ລະເມື່ອຍ. ເມື່ອຍ. ເມື່ອຍ. ພໍດີວ່າໄດ້ມີໂອກາດໄດ້ເຂົ້າມາຫາ ໂດຍ ຕາກັບຍາຍຂອງ ໂດຍ ນ້ອງມາຍ. ໂດຍ. ນ້ອງມາຍນັ້ນຫຼານຂອງເພິ່ນ. ໂດຍ. ເປັນຈັ່ງໃດ ຫຼັງຈາກທີ່ຮູ້ຂ່າວວ່າໄດ້ພໍ້ຫຼານ ດີໃຈຢູ່ບໍ່? ໂດຍ. ເຄີຍຄິດຢູ່ບໍ່ວ່າຈະເຫັນຫຼານອີກເທື່ອໜຶ່ງ? ໂຢ ຈະຄິດບໍ່ຄິດແລ້ວ ແມ່ກໍບໍ່ໄດ້ເຫັນ ເຫັນແຕ່ຮູບ ລູກມາເຫັນແຕ່ຮູບ ມາຍິງໃຫ້ ໂອ້ຍ ຫຼານກູຄືຮອດເດ້ວ່າ. ກໍບໍ່ຮູ້ຈັກວິທີຕາມເນາະ. ບໍ່ເຄີຍ ຈັກຊິເຮັດໄດ້ໃດ. ເຫັນແລ້ວບໍ່ຄລິບລູກສາວອັນຄຸຍກັບຫຼານນະ? ເຫັນແລ້ວ. ທັງຕາກັບຍາຍດີໃຈວ່າຊັ້ນແຫຼະເນາະ ນະ ພໍ້ຫຼານ. ດີໃຈຫັ້ນ. ແລ້ວຮູ້ຂ່າວວ່າຫຼານຊິມາຢາມເດ້ບາດນີ້. ໂດຍ. ແຮ່ງດີໃຈອີກ. ແຮ່ງດີໃຈລະ. ແຮ່ງຢາກໃຫ້ມາ ແລະແຮ່ງຢາກເຫັນ. ໂດຍ. ເນາະ ຜູ້ໃຫຍ່ ຜູ້ໃຫຍ່ກໍຊ່ວຍຢູ່. ຄັນມາໄວແລ້ວໄດ້ເຫັນບໍ່? ໂດຍ. ຄັນມາຊ້າແລ້ວບໍ່ເຫັນ. ບໍ່ເຫັນ. ຊິໄປໃສ? ລະເມື່ອຍ. ໂອ້ຍ ເວົ້າໄປ. ຈັກປີແລ້ວ ປັດຈຸບັນນີ້ລືມແລ້ວ. ໂອ້ຍ ບໍ່ແມ່ນ ເປັນຜີ ເປັນຜີ ເປັນປຸດົງ. ແມ່ກໍຍັງໄດ້ 70 ປາຍ. ຊ່ຳມັນຂະມືແລ້ວ. ທ້າວໄປໃສ ຢູ່ກັບລູກກັບຫຼານ ຢູ່ເບິ່ງດູ ຈັກໜ່ອຍບ້ານເຮົານີ້ເພິ່ນ ເຂົາຍິງກັນຢູ່ໃນໝົກຕູ້ນີ້. ຍິງກັນໃນໝົກຕູ້ ໄປບໍ່ໄດ້ກໍຜີໄປໜ້ອຍ. ຖ້າຫຼານສາວມາ ຊິໃຫ້ຫຼານສາວເຂົ້າຫ້ອງນ້ຳໃນໃສບາດນີ້? ຫື? ເຂົ້າ ເຂົ້າແລ້ວ. ໃຫ້ເຂົາອາບນ້ຳໃນໃສບາດນີ້? ອາບນັ້ນເດີ. ເພິ່ນເປັນຄົນໄທ ເພິ່ນອາບນ້ຳບໍ່ເປັນໄດ໋ ຄືບ້ານເຮົາ. ເພາະວ່າຄືແບບນີ້ເນາະ. ໂດຍ. FC ເພິ່ນເວົ້າມາຫຼາຍໆຄົນວ່າ ບ່າວແອນ ຫຼັງຈາກທີ່ນ້ອງມາຍມານະ ໃຫ້ນ້ອງມາຍນະມາເຂົ້າຢູ່ເຮືອນຕາກັບຍາຍ. ມັນເຂົ້າບໍ່ໄດ້ພີ່ນ້ອງເອີຍ ກໍຄືຕາກັບຍາຍເພິ່ນນະ ເພິ່ນນອນຢູ່ໃນຫ້ອງນ້ຳນີ້. ຄືຫຼານນີ້ມາເຂົ້າ ມັນພັດບໍ່ກ້າເດ້ຄົນເນາະ. ບ່ອນຢູ່ບ່ອນນອນ ຕາກັບຍາຍເພິ່ນຢູ່ໃນນີ້ ມັນເປັນໄປບໍ່ໄດ້ມາເຂົ້າ. ອະນຸຍາດໃຫ້ວ່າ ອະນຸຍາດກໍບໍ່ກ້າເຂົ້າ. ບໍ່ກ້າເຂົ້າ. ບໍ່ກ້າເຂົ້າໃດ. ມື້ນີ້ເຂົາກໍບໍ່ໄດ້ຖ່າຍນະ. ນັ້ນເດ ມີແຕ່ເພິ່ນໄປອອກປ່າພຸ້ນ. ມີແຕ່ແມ່ກັບພໍ່ນີ້ແຫຼະ. ນັ້ນເດ ໃຜບໍ່ກ້າ ບໍ່ນອນຢູ່ໃນນີ້. ບໍ່ໄດ້ອັນນະ. ຈະເຮັດຈັ່ງໃດລະ ຄັນເຮືອນອັນນີ້ແລ້ວຍັງວ່າໄດ້ຫ້ອງນ້ຳນັ້ນ. ແມ່ນ ແມ່ນ. ໂດຍ ໂດຍ. ມັນກໍບັນຫາໄດ໋ໂຕນີ້ກໍ. ໂດຍ. FC ກໍ ໂອ້ ບໍ່ ຄັນໄດ້ຫ້ອງນ້ຳເຮັດອັນນັ້ນມ້ຽນເຊີເນາະ. ແມ່ນ ແບບວ່າ ໂອ້ຍ ບໍ່ໃຫ້ຖ່າຍ ບໍ່ໃຫ້ຫຍັງນີ້ ບໍ່ນອນ ບໍ່ ໄປໂລດ. ກາງເວັນກໍຊິບໍ່ຢູ່ຊ້ຳຫາ ກໍຊິບືນຢູ່ນຳນີ້ແຫຼະ ຢາກ ບໍ່ ມັນກໍບໍ່ຄັກ ມັນບໍ່ງາມຫັ້ນແຫຼະ ນອນນຳຢູ່ຖ່າຍໃສ່ເນາະ ບ່າວຈ້ອຍເນາະ. ແມ່ນ. ມັນບໍ່ຄືແບບວ່າ ເຮົາເຮັດຖ່າຍໂດຍສະເພາະ. ເຮັດໄດ້ຈ້ະເນາະ. ຜູ້ນັ້ນກໍບໍ່ມີ ເພາະຜູ້ນັ້ນເຫັນຂ້ອຍວ່າ ໂອ້ ແມ່ລ້ຳລາວກໍບໍ່ມີເນາະ. ບໍ່ມີ ລູກເອີຍ. ກໍຈັກເຮັດຈັ່ງໃດກໍ ໂດຍ ຟັງເບິ່ງນີ້ແຫຼະ. ໂດຍ. ທາງເຮົາກໍໄດ້ ບາງທີມີຜູ້ຫຼັກຜູ້ໃຫຍ່ເພິ່ນເຫັນໃຈເດ້. ຄັນເຮັດນ້ອຍໆເອົາກໍໄດ້ດອກ ອັນລູກຢູ່ພຸ້ນກໍດີ ນ້ອຍໆກໍມັນກໍເວົ້າເລື່ອງງົບປະມານໃດ໋. ເວົ້າເລື່ອງເງິນເນາະ. ອັນໃດລູກຜູ້ໄປເຮັດງານກໍຄືແມ່ເວົ້າຫັ້ນລະ. ມື້ໜຶ່ງ 300 200 ກໍຕັ້ງແຕ່ຊິໄດ້ຊິຢາ ຝາກມາໃຫ້ກໍເທື່ອລະ 2000 ພະເຈົ້າເຊົ່າຢູ່. ເຮັດໄດ້ໄດ້ຈ້ະ ທາງກິນ ຊື້ເຂົ້າກິນ ທາງພຽງ ແມ່ຜູ້ຢູ່ພີ້ກໍບໍ່ມີ ແມ່ຜູ້ຊິເອົານຳລູກກໍບໍ່ມີ ຈັກຊິເຮັດໄດ້. ຕ່າງຄົນຕ່າງຊ່ວຍເຫຼືອກັນບໍ່ໄດ້ເນາະ. ໂດຍ. ຢູ່ບໍ່ໄດ້. ມາເຮືອນ ມາເຮືອນກໍແອງກໍໃຫ້ເຂົາຫາມຕຽງ ໂອ້ຍ ເຂົາຕະລັງ ເຂົາຕະລັງ. ຖ້າວ່າມັນຈຳເປັນຫັ້ນ ຕາກັບຍາຍນີ້ອອກໄປນອນນອກບໍ່? ແລະຢ່າໃຫ້ຫຼານນະເຂົ້າມາໃສ່ຫ້ອງນ້ຳໃນນີ້. ແລະທາງຊຸມເຈົ້ານະຊິໄປນອນຢູ່ຕະລັງເຮືອນ. ຕະລັງເຮືອນ. ຄັນວ່າມັນບໍ່ມີເນາະ ມັນຈຳເປັນເດ້ຊະ. ຈຳເປັນແຫຼະ. ມັນຈຳເປັນ ລູກຢາກມາ ເຮັດແລ້ວຄ່ອຍໃຫ້ມາ. ດອກຮັກມັນຕົກໃສ່ແປ້ນຢູ່ເທິງ ມັນຕາມໃນດອກລົງ ມັນກັດຫົວມັນຕາຍເສຍ. ລະເມື່ອຍ ລະເມື່ອຍ ບໍ່ແມ່ນພຽງແລ້ວ ລະ ຜູ້ເຖົ້າເມື່ອຍເນາະ ເມື່ອຍກໍຄິດໄປທົ່ວທີບທົ່ວແດນເນາະ. ຕັ້ງ 20 ປີປາຍລະ ກວ່າອີກ 20 ປີປາຍ. ແມ່ຢູ່ກັນໜ້າຜູ້ບໍ່ໄດ້ມີຄົນເດ້. ຕັ້ງແຕ່ລາວເຈັບເປັນຫັ້ນບໍ່? ໂດຍ. ເຂົາຫາມເຂົ້າມາແຕ່ໜ້າພຸ້ນ. ກໍເຂົານັ່ງໝົດນີ້ແຫຼະ ຄຸມໄປເມືອ ເມືອນອນຢູ່. ອັນນີ້ກໍຫົກປານນັ້ນ ດົງມີແຕ່ຫຍ້າພິກຫຍ້າພຽງ ຕໍ່ເຮືອນປຸກມ້ຽນ ແມ່ໄປຢູ່ກັນໜ້າພຸ້ນ. ແຕ່ກີ້ບໍ່ໄດ້ເຂົ້າມາ ມັນແປນ ມັນບໍ່ແປນປານນີ້ເນາະ. ໂດຍ. ໂອ້ຍ ບໍ່ເປັນໄດ ຢູ່ໜ້າ ຢູ່ກັນໜ້າພຸ້ນລະ. ບໍ່ໄດ້ມີໃຜຖອດຊ່ອງຫຼັງຖຽງຫະ. ຢູ່ໜ້າພຸ້ນແຕ່ກ່ອນເນາະ. ບໍ່ໄດ້ມີເຮືອນຊ່ອນຢູ່ໄດ໋ ບໍ່ໄດ້ມີໄດ໋. ບໍ່ຄືຄູ່ມື້ນີ້ເນາະ. ໂດຍ. ບໍ່ໄດ້ມີໄດ໋ ມີແຕ່ແມ່ຢູ່ກັນໜ້າພຸ້ນລະ. ເຄື່ອງປູກຂອງຝັງຈະບໍ່ເວົ້າແລ້ວ ໝາກແຕງໝາກໂມ ງາມໂພດ. ເຂົາອອກໄປໂຫໄປຊື້ນຳແມ່ພຸ້ນ ໝາກເຂືອ. ແຕ່ຂາໂຊໄດ້ຈັງ ອັນນີ້ຂາໂຊນີ້ຊິໄດ້ກິນພຽງບໍ່ໄດ້. ແຕ່ກ່ອນກໍບໍ່ໄດ້ເປັນແນວນີ້ເນາະ. ໂດຍ. ໂອ້ ບໍ່ໄດ້ຫວັງວ່າຊິສຸກຊິຫຍັງປານນີ້ໄດ໋. ລູກກໍຫາບໍ່ໄດ້ ກໍບໍ່ໄດ້ໄປເຮັດລາເຮັດງານນະ ຄັນໄປແລ້ວກໍພັດຈັກໃຜຊິເຮັດນາ ຄັນໄປແລ້ວມັນຊິໄດ້ຫຼົບມາ ຄັນບໍ່ປີໜຶ່ງສອງປີເນາະ. ແມ່ນ. ສົມມຸດວ່າ ຊິໃຫ້ຜູ້ໄຖນານີ້ຈັກໃຜຊິໄຖ. ສົມມຸດວ່າແລ້ວນາແລ້ວໄປ ໄປແລ້ວມາ ມັນກະຈັກເດືອນ 3-4 ເດືອນເນາະ ພໍໄດ້ແຕ່ຕໍ່ບັດຕໍ່ເບີຫັ້ນແຫຼະເນາະ. ບໍ່ໄດ້ດອກ ໄປເພິ່ນເຮັດບັດ ແລ້ວລະເພິ່ນມາຕໍ່ເຫັນເຂົາໄປຫາ ບໍ່ພໍໄດ້ພຽງ. ຄັນວ່າເຮົາຊິເຮັດ MOU ເຮົາໄປຢູ່ເຫິງໄດ້ 2 ປີໄດ້ຈັ່ງມາເນາະ. ມັນກໍ 2-3 ປີພຸ້ນແຫຼະເນາະ. ມັນກໍບໍ່ພໍຊິໄດ້ໄປ. ອັນນີ້ໄປແລ້ວພັດຊິຫາເງິນຊື້ເຂົ້າກິນ ປາໂທ້ ແຮງໜັກເລີຍເນາະ. ໂດຍ. ພໍແຮງ ຈັ່ງວ່າຂ້ອຍເວົ້າ ຊ່ຳນີ້ ຄັນຄືຄວາມຄິດພໍ່ແຕ່ກີ້ໄດ້ບໍ່ລູກຕົວນີ້. ຕອນມີແຮງຫະບໍ່? ໂດຍ. ຊ່ຳຊິຫາຮັບຈ້າງນຳບ້ານນີ້ ມາແຕ່ບ້ານເກົ່າ ເຂົາກາກກັນລຸມດຽວນີ້ ຈົນຊາວບ້ານວ່າມຶງຕາຍໄປ ມຶງບໍ່ຕາຍ ຢູ່ເທົ່າຂອງມຶງນີ້. ເອົາມາເອົາແນວມັນໄປຫຼາຍເລີຍເນາະ. ເອີ ເຮົາກໍ ມັນກໍມັນຊິງົວເມົາຊິ. ວ່າຢູ່ກໍໂຕກໍຍັງໜຸ່ມເນາະ ລູກກໍຍັງນ້ອຍເດ້ ເຂົາສະຫຼັບຊາວຫຼໍ່ຊາວດອນ ຍັງນ້ອຍໝົດລະ. ອັນເລື່ອຍໄມ້ເລື່ອຍຕອກ ຖາກໂຊກເຮືອນນີ້ ວ່າ ເຮືອນນ້ອງເພັນນີ້ຈັກວ່າ ແມ່ໃຫ້ໄດ້ເລື່ອຍໄມ້ ອັນເລື່ອຍໄມ້ສິບແປດນີ້ ລູກເດ້ ເກົ້າຄົນ 10 ຄົນ ດຶງກໍພໍແລ້ວກໍໄຫ້ ເມື່ອຍ ນີ້ນະແຂນນະ ໂດຍ ເລື່ອຍມື ກິນກວ່າຫັ້ນຢູ່ບ້ານເກົ່າ ຂາຍເສົາຊຸມໜຶ່ງກໍໄດ້ສາມ ອັນສອງສອບເຂົ້າສານ ເສົາກໍໃຜຖາກກໍບໍ່ຄັກ ໃຜຕ້ອງເຫັນການເຂົາ ໂອ້ຍ ດຽວນີ້ບໍ່ມີແລ້ວ ເຂົາຊິຖາກເສົາ ມີແຕ່ເຂົາເຫຼັກເລື່ອຍເນາະ ມີແຕ່ເລື່ອຍເຫຼັກ. ແມ່ນແຫຼະ ດຽວນີ້ ຢາກໄດ້ເພິ່ນກໍຊື້ເອົາໂລດ ບໍ່ຍາກ ເພິ່ນນຳສົ່ງໂລດເນາະ. ດຽວບ່າວແອນຂໍອະນຸຍາດເບິ່ງເດີ ຫ້ອງນ້ຳກັບບ່ອນນອນເດີ ໂດຍ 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 ເພາະວ່າ FC ເພິ່ນຖາມມາຫຼາຍນະວ່າ ໂດຍ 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 ໃຫ້ມາເຂົ້າຢູ່ເຮືອນພໍ່ເຖົ້າແມ່ເຖົ້າພີ້ແຫຼະ. ນີ້ແຫຼະພີ່ນ້ອງເອີຍ ກໍຄືບ່ອນຢູ່ບ່ອນນອນເພິ່ນນີ້ ເພິ່ນນອນໃນນີ້ນີ້ ເພິ່ນນອນໃນນີ້ ຕາກັບຍາຍລາວນອນໃນນີ້ ແລ້ວຫ້ອງນ້ຳນະຢູ່ໃນນີ້ ກໍຄືອາບນ້ຳນະ ລາວບໍ່ໄດ້ອາບໃນນີ້ພີ່ນ້ອງ ມີແຕ່ວ່າເຂົ້າຫ້ອງນົງຫ້ອງນ້ຳນະເຂົ້າໃນນີ້. ຖ້າວ່າມັນບໍ່ໄດ້ຫ້ອງນ້ຳອີ່ຫຼີ ເພິ່ນວ່າເພິ່ນກະຈຳເປັນຊິອອກໄປນອນຢູ່ນອກ ໄປນອນຢູ່ຕາລ່າງເຮືອນພຸ້ນແຫຼະ ເພາະເພິ່ນກະຂຶ້ນເຮືອນກະລຳບາກນະພີ່ນ້ອງ ກະຢ້ານເຮືອນມັນຫັກມັນເພ ກໍເລີຍມານອນອັນນີ້ ນອນອັນນີ້ ເວລາລຸກກາງຄ່ຳກາງຄືນແລ້ວກະເຂົ້າຫ້ອງນ້ຳອັນນີ້ນະ ແບບວ່າຕາມພາສາຜູ້ເຖົ້າຫັ້ນແຫຼະພີ່ນ້ອງ ເວົ້າງ່າຍໆກໍໄດ້ ຜູ້ເຖົ້າໄປຍາກມາຍາກ ບໍ່ວ່າກັນ ເພິ່ນກໍອະນຸຍາດໃຫ້ຫຼານເຂົ້າຢູ່ ແຕ່ວ່າມັນກໍບໍ່ງາມຫັ້ນແຫຼະພີ່ນ້ອງ ຄັນຊິເຂົ້າກໍພໍ່ເຖົ້າແມ່ເຖົ້ານອນອັນນີ້ ພັດເຮົາຊິມາເຂົ້າຫ້ອງນ້ຳອັນນີ້ກໍບໍ່ເປັນເນາະພີ່ນ້ອງເນາະ ກໍຄືບ່າວແອນມາກໍຍັງບໍ່ເຄີຍຊິໄດ້ເຂົ້າໄດ້ໃນນີ້ເນາະ. ເອົາ ກໍປະມານນີ້ແຫຼະພີ່ນ້ອງ ບ່າວແອນກໍໄດ້ອັບເດດບໍລິເວນລອບໆເຮືອນເພິ່ນໃຫ້ FC ເບິ່ງ ເພິ່ນກໍມີເຄື່ອງປູກຂອງຝັງເນາະ ເຄື່ອງປູກຂອງຝັງ ດຽວໄປເບິ່ງບ້ານຫຼັງໃໝ່ເພິ່ນກ່ອນ ກ່ອນຊິເມືອ ເວລາກໍຄ່ອຍຄ່ຳລົງແລງແລ້ວໄດ໋ພີ່ນ້ອງເອີຍ. ກໍນີ້ແຫຼະ ດຽວຈະອັບເດດບ້ານຫຼັງໃໝ່ໃຫ້ FC ເບິ່ງພ້ອມກ່ອນ ວ່າໄປຮອດໃສຮອດໃສແລ້ວ. ພີ້ເດ ທາງບ່າວວຽງກະ ສະບາຍດີ ໂດຍ ໂອ້ ງາມເນາະ ບ້ານຫຼັງໃໝ່ ພີ້ມາພີ້ເບິ່ງດູ. ແມ່ນໆ. ເອີ ຄັກຢູ່ ສີມືຊ່າງຫຼາຍຄົນໄດ໋ນີ້ເນາະ. ໂອ້ ເຮັດແບບວ່າບໍ່ມີເສົາກາງເນາະນີ້ເນາະ. ໂດຍ. ເຮັດແບບວ່າຊົງຍາວໆ ວ່າຊັ້ນຊະ. ແມ່ນ. ກໍຄືປັດຈຸບັນນີ້ນະ ໄດ້ຄົບເບິດແລ້ວບໍ່ ເຄື່ອງຂອງນະ? ຍັງ ບໍ່ແມ່ນເດ້. ຍັງຢູ່. ໂຄງຫຼັງຄາເດ້ ມີແລ້ວບໍ່? ໂຕນີ້ກະລໍຖ້າທາງອັນໂຄງຫຼັງຄາຂອງແມ່ເພິ່ນແຫຼະ ຜູ້ເພິ່ນເຮັດເຮືອນນີ້ແຫຼະ. ໂດຍ ໂດຍ. ປະມານສອງສາມມື້. ໂດຍ ກໍບໍ່ຮູ້ວ່າງົບປະມານຊິຮອດໃສ ວ່າໄປຊັ້ນຊະ. ແມ່ນໆ ເຮັດໄປເລື້ອຍໆ ເພິ່ນວ່າ. ຄ່ອຍເຮັດ ເຮັດໄປເລື້ອຍໆ ເພາະວ່າຖ້າວ່າມີແມ່ໆ FC ທ່ານໃດຢາກຈະສົມທົບກະໄດ້ຄືກັນ. ບໍ່ໄດ້ວ່າຂັດຂອງນູ້ນນັ້ນນີ້ ແຕ່ວ່າຫຼາຍຄົນຊ່ອຍກັນມັນແຮ່ງແລ້ວໄວ ແລ້ວໄວເນາະ. ແມ່ນໆ. ເອີ ກໍຄືດິນນີ້ກໍຍັງບໍ່ໄດ້ເອົາເຂົ້າເດ້ນີ້ເນາະ. ແມ່ນ ມັນບໍ່ມີລົດມາຈົກ. ເອົາ ຄືວ່າເພິ່ນເອົາເຂົ້າຂ້າງໆ ອັນນັ້ນເດ້ ເພິ່ນເຂົ້າມື້ໃດຊະ? ຂ້າງເຂົ້າກໍແຕ່ເຫິງພຸ້ນ. ຄືວ່າເຮົາມາມື້ນັ້ນຄືຍັງບໍ່ໄດ້ເອົາເຂົ້າ? ໃສ? ມາມື້ກ່ອນໆ ຫັ້ນເດ້. ແນ່ ກໍແຕ່ທັນໄດ້ເຮັດເຮືອນບໍ່ ເຈົ້າມາ? ບໍ່ ຕອນຕັ້ງໂຕນີ້ຫັ້ນແຫຼະ. ຕັ້ງແລ້ວບໍ່? ຍັງບໍ່? ຕັ້ງ ເຈົ້າເຂົ້າມານີ້. ເພິ່ນອັນນັ້ນຫັ້ນໃດ. ແມ່ນ. ເຂົ້າມາທັນໄດ້ຕັ້ງນະ ກໍຄືວ່າຖ້າຕັ້ງເຮືອນນີ້ຍັງບໍ່ໄດ້ມີດິນນະ. ຄືວ່າເຫັນລົດລາກນັ້ນ ເຫັນລົດລາກນັ້ນ ເພິ່ນມາຈອດນັ້ນນັ້ນ. ມາ ຄືເພິ່ນວ່າມັນໜ້ອຍ ເພິ່ນບໍ່ຈົກ. ອໍ ເພິ່ນບໍ່ຈົກເນາະ. ໄດ້ຈັກອັນສອງຫຼັງ ມັນສອງຫຼັງ ມັນແພງເພິ່ນ. ກໍມີແຕ່ວ່າ ຖ້າວ່າຈຳເປັນອີ່ຫຼີກໍມີແຕ່ຫາລົດໄຖເພິ່ນນັ້ນແຫຼະ. ແຕ່ວ່າທີ່ຂັ້ນຕອນຕໍ່ໄປນະ ກໍມີແຕ່ວ່າຊິຂຶ້ນໂຄງຫຼັງຄາກ່ອນ. ລໍໄມ້ປະມານສອງສາມມື້ ແລ້ວຊິຂຶ້ນໂຄງຫຼັງຄາໄດ້. ຖ້າວ່າດິນຍັງບໍ່ມາ ກໍແມ່ນຊິໄດ້ກໍ່ປະມານເຮົາເທຄານມາຫຍັງນີ້ນະ ກໍ່ຂ້າງນີ້ນະ ກໍ່ໄວ້ເນາະ ກໍ່ຂ້າງນີ້ ຂ້າງນີ້ ຂ້າງນັ້ນຈົ່ງໄວ້ ເອົາດິນ ວ່າດິນເຂົ້າ. ແມ່ນ. ເຮັດໄປເລື້ອຍໆນະ ບໍ່ແມ່ນ ຄ່ອຍເຮັດໄປເນາະ ແຕ່ວ່າເຮັດຫ້ອງນ້ຳກ່ອນບໍ່ ບັດນີ້ນະ? ຄືຫ້ອງນ້ຳນີ້ຊິກໍ່ພາອອກມາປະຊັ້ນເນາະ ແລ້ວກະເຮັດເປັນໂຕບ້ານເລີຍເນາະ ຫ້ອງນ້ຳນີ້. ແມ່ນຫວາ? ຊິກໍ່ອອກມາຫັ້ນລະ ມຸງໄປຊັ້ນລະຫວາ? ໂດຍ. ມຸງໄປຊັ້ນອອກມາເນາະ. ໂດຍ. ມັນກະຈັ່ງບໍ່ໄດ້ເຮັດເສົາຫຼາຍເທື່ອ. ກໍພໍດີຊ່ຳນະ ພໍດີຕອກງອກຢູ່. ເອົາ ນີ້ແຫຼະພີ່ນ້ອງເອີຍ ເວົ້າງ່າຍໆວ່າດີຂຶ້ນກວ່າເຮົາຢູ່ຫ້ອງນ້ຳຫຼາຍ ເວົ້າງ່າຍໆຊະ. ແມ່ນແຫຼະ. ອັນນີ້ກໍເຮົາກໍ ນີ້ເປັນບ່ອນນັ່ງຫຼິ້ນນີ້. ໂຕນີ້ຫາຊິບໍ່ໄດ້ແອ້ມເນາະ ແຕ່ຊິເຮັດຫ້ອງໂຖງໂຕນັ້ນ. ແມ່ນ ໂຕນັ້ນເປັນຫ້ອງນ້ຳ. ບໍ່ ຄັນບໍ່ຢາກເຮັດຫ້ອງນ້ຳກໍໄດ້ ຄັນຫັ້ນ ມີແຕ່ວ່າເຮົາເທອອກມາໃນນີ້ ກໍໃຊ້ຫ້ອງນ້ຳ ຈະໃຫ້ເຮັດເປັນຫ້ອງຄົວກໍໄດ້. ໃຊ້ງົບປະມານຫຼາຍອີກ. ເຮັດຫ້ອງນ້ຳແຍກຫັ້ນນະ ມັນຊິ ພໍແລ້ວ ເຮົາເຮັດປະຕູລົງຫັ້ນ ແລ້ວກໍເຮົາກັ້ນອີກເດ້ ກັ້ນເຄິ່ງເດ້ໂຕນັ້ນ. ກັ້ນເຄິ່ງແຫຼະ ມັນຊິເປັນຫ້ອງນ້ຳເຄິ່ງໜຶ່ງ ຫ້ອງຄົວກໍລາວຊິຕັ້ງໄວ້ ເຄື່ອງຂອງອັນນັ້ນກໍຫຼາຍຢູ່. ຄ້າຍໆໄປເຮັດເປັນເຄົາເຕີຫັ້ນເນາະ. ແມ່ນ ໆ ກໍໂອເຄຢູ່. ເອົາ ກໍທ່ານກໍ ສ່ວນແບບນີ້ແຫຼະນະ ຫ້ອງຄົວລາວສ່ວນຫຼາຍລາວກໍຂຶ້ນໄປເຮັດຢູ່ເຮືອນ ຟືນນັ້ນໄຟລາວຊີ້ນະ. ໂດຍ ໂດຍ ເອົ້າ ກໍປະມານນີ້ເດີ ບ່າວວຽງເດີ. ໂດຍ ດຽວເລາະເບິ່ງລອບໆກ່ອນ ນີ້ແຫຼະພີ່ນ້ອງເອີຍ. ຖ້າວ່າມີ FC ຢາກສົມທົບກໍຍັງຕ້ອນຮັບສະເໝີ. ໂດຍ ນີ້ແຫຼະພີ່ນ້ອງເອີຍ ມັນຈະເປັນຫ້ອງນ້ຳ ເຮັດມັນຂຸດມື້ກ່ອນໆຫັ້ນແຫຼະ ນີ້ ເພິ່ນຈະເຮັດອອກມາຊະບ່ອນນີ້ເລີຍນີ້. ພີ່ນ້ອງເອີຍ ນີ້ແຫຼະ ເຮືອນຊານກໍໄດ້ ພໍດີເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງ ຂໍຕົວຈົບຄລິບກ່ອນ ໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ ພີໃນ ພີ່ນ້ອງເອີຍ.